ວິທີກໍ່ກົ້ນກະບຸງກະຕ່າສານລາຍສອງຄັດບີແບບງ່າຍໆ. ເຮົາເອົາຕອກມາຫ້າເສັ້ນ ຈັບມາຫ້າເສັ້ນແບບນີ້ ເຮົາກໍຍົກເສັ້ນເຄິ່ງກາງນັ້ນຂຶ້ນເນາະ. ເວລາເຮົາສານຄັ້ງແລກ ຍົກເສັ້ນເຄິ່ງກາງນັ້ນຂຶ້ນ ໝາຍຄວາມວ່າຂ້າມສອງ ຍົກໜຶ່ງ ຂ້າມສອງເນາະ ຍົກເສັ້ນເຄິ່ງກາງຂຶ້ນເສັ້ນດຽວ. ບາດນີ້ເສັ້ນທີສອງ ເສັ້ນທີສອງກໍມາຂ້າມສາມເສັ້ນເຄິ່ງກາງນັ້ນ ຂ້າມສາມເສັ້ນເຄິ່ງກາງ ໝາຍຄວາມວ່າຍົກໜຶ່ງ ຂ້າມສາມ ຍົກໜຶ່ງເນາະ. ອັນນີ້ເປັນເສັ້ນທີສອງ ສານເຂົ້າໄປແບບນີ້. ເສັ້ນທີສາມ ໝາຍຄວາມວ່າເອົາລົງເສັ້ນດຽວເຄິ່ງກາງນັ້ນ ໝາຍຄວາມວ່າຍົກສອງ ຂ້າມໜຶ່ງ ຍົກສອງ. ເສັ້ນທີສີ່ ເອົາຂຶ້ນສາມເສັ້ນເຄິ່ງກາງນັ້ນ ໝາຍຄວາມວ່າຂ້າມໜຶ່ງ ຍົກສາມ ຂ້າມໜຶ່ງ. ເສັ້ນທີຫ້າ ເອົາຂຶ້ນໜຶ່ງເສັ້ນເຄິ່ງກາງນັ້ນ ຄືກັບເສັ້ນແລກ ໝາຍຄວາມວ່າຂ້າມສອງ ຍົກໜຶ່ງ ຂ້າມສອງ. ເສັ້ນທີຫົກ ຍົກໜຶ່ງ ຂ້າມສາມ ຍົກໜຶ່ງ ໝາຍຄວາມວ່າເອົາລົງສາມເສັ້ນເຄິ່ງກາງນັ້ນ. ເສັ້ນທີເຈັດ ແມ່ນເອົາລົງເສັ້ນດຽວເຄິ່ງກາງນັ້ນ ໝາຍຄວາມວ່າຍົກສອງ ຂ້າມໜຶ່ງ ຍົກສອງ. ເຮົາຈະສານແຕ່ຫ້າເສັ້ນນັ້ນກ່ອນກໍໄດ້ເນາະ. ນີ້ເຮົາສານຮອດເຈັດເສັ້ນກໍໄດ້ ເພາະວ່າເຮົາຈະປີ້ນທາງສານເນາະ. ເຮົາອວຍສານຝັ່ງນັ້ນຝັ່ງນີ້ ອັນນີ້ເຮົາຈັດເຂົ້າ ແລ້ວເຮົາກໍມາອວຍທາງນີ້. ເຮົາກໍຈັດເຂົ້າໜ້ອຍໜຶ່ງກ່ອນ ເພື່ອໃຫ້ເຮົາເບິ່ງງ່າຍເນາະ. ນີ້ເຮົາຍັງຈັບຫ້າເສັ້ນຄືເກົ່າ ແລ້ວເຮົາຕອກສານມາຕື່ມເນາະ. ເຮັດຄືເກົ່າ ເຮັດຄືເຮົາສານຄັ້ງແລກເນາະ. ເສັ້ນນີ້ເປັນເສັ້ນທີໜຶ່ງນັ້ນ ເສັ້ນໃຈກາງ ນັບເປັນເສັ້ນໃຈກາງ ເສັ້ນນີ້ເປັນເສັ້ນໃຈກາງເດີ. ບາດນີ້ເຮົາກໍມາຂ້າມສາມເຄິ່ງກາງນັ້ນ ຂ້າມສາມເຄິ່ງກາງນັ້ນ ໝາຍຄວາມວ່າຍົກໜຶ່ງ ຂ້າມສາມ ຍົກໜຶ່ງ. ຫຼັງຈາກນີ້ເຮົາກໍມາຂ້າມໜຶ່ງເສັ້ນເຄິ່ງກາງນັ້ນ ໝາຍຄວາມວ່າຍົກສອງ ຂ້າມໜຶ່ງ ຍົກສອງ. ບາດນີ້ເຮົາມາເບິ່ງໂຕນີ້ເນາະ ມັນຂ້າມໜຶ່ງເສັ້ນແລ້ວ. ບາດນີ້ເຮົາຕ້ອງໄດ້ເອົາຂຶ້ນເນາະ ຄືກັນກັບໂຕທາງຫຼັງນີ້ເນາະ ເຮົາໄດ້ເອົາຂຶ້ນສາມເສັ້ນເຄິ່ງກາງນະ ໝາຍຄວາມວ່າຂ້າມໜຶ່ງ ຍົກສາມ ຂ້າມໜຶ່ງ. ນີ້ເສັ້ນຕໍ່ໄປນີ້ເຮົາກໍມາຍົກໜຶ່ງເຄິ່ງກາງຫັ້ນ ຍົກຂຶ້ນເສັ້ນດຽວ ໝາຍຄວາມວ່າຂ້າມສອງ ຍົກໜຶ່ງ ຂ້າມສອງ. ນີ້ມັນກໍຈະເປັນລາຍເຮົາເຫັນແລ້ວເນາະ. ເສັ້ນຕໍ່ໄປນີ້ ເຮົາຈະໄດ້ຂ້າມສາມເຄິ່ງກາງນັ້ນ ຍົກໜຶ່ງ ຂ້າມສາມ ຍົກໜຶ່ງ. ເສັ້ນຕໍ່ໄປເຮົາຈະໄດ້ຂ້າມເສັ້ນດຽວເຄິ່ງກາງນັ້ນ ໝາຍຄວາມວ່າຍົກສອງ ຂ້າມໜຶ່ງ ຍົກສອງເນາະ. ແຕ່ລະຝັ່ງເຮົາສານທໍ່ກັນແລ້ວ ບາດນີ້ເຮົາມາຈັດເຂົ້າ. ຈັດເຂົ້າໃຫ້ມັນຖີ່ກັນໜ້ອຍໜຶ່ງ. ຫຼັງຈາກຈັດສ່ຳນີ້ແລ້ວ ເຮົາມາຈັດທາງຂ້າງນີ້ໃຫ້ມັນແຈບເນາະ. ຂ້າງນີ້ເຮົາກໍຈັດໃຫ້ມັນລະອຽດທໍ່ກັນ. ແລ້ວເຮົາກໍອວຍມາ. ບາດນີ້ເຮົາຈັດໃຫ້ມັນຖີ່ ຈັດຕອກຝັ່ງສີຂຽວນີ້ໃຫ້ມັນຊິດກັນ. ບາດນີ້ເຮົາມາຂ້າມສາມເສັ້ນເຄິ່ງກາງນັ້ນເນາະ. ທັງສອງຟາກຂ້າງເຮົາສານເປັນລາຍສອງເນາະ. ຫຼັງຈາກຂ້າມສາມຢູ່ເຄິ່ງກາງນັ້ນ ສອງຂ້າງສານເປັນລາຍສອງ. ຂ້າມສາມແລ້ວກໍຍົກສອງ ຂ້າມສອງອອກໄປສອງຂ້າງ. ອັນນີ້ເຮົາຊິສານແຕ່ທາງຂ້າງຊ້າຍມາຂວາ ຫຼືວ່າສານແຕ່ຂວາໄປຊ້າຍກໍໄດ້ ຫຼືເຮົາຊິສານແຕ່ເຄິ່ງກາງອອກກໍໄດ້. ແຕ່ເຮົາຈື່ວ່າເຄິ່ງກາງມັນມີຂ້າມສາມ ຂ້າມໜຶ່ງ ແລ້ວກໍຍົກສາມ ຍົກໜຶ່ງ. ນີ້ເນາະ ຢູ່ເຄິ່ງກາງນີ້ມັນຂ້າມສາມ. ຂ້າມສາມ ແລ້ວກໍຍົກສອງ ຂ້າມສອງ ອອກໄປສອງຂ້າງ. ບັດນີ້ເຮົາຕ້ອງໄດ້ຂ້າມໜຶ່ງຢູ່ເຄິ່ງກາງນັ້ນ ສອງຂ້າງນັ້ນແມ່ນເຮັດເປັນລາຍສອງ. ບ່ອນນີ້ມັນຂ້າມໜຶ່ງເສັ້ນ ບ່ອນນີ້ບໍ່ຖືກເນາະ ແປງໃໝ່ໜ້ອຍໜຶ່ງບັດນີ້. ນີ້ເລີ່ມສານເສັ້ນຕໍ່ໄປ ເຮົາຈະຂ້າມໜຶ່ງເສັ້ນຢູ່ຈຸດໃຈກາງນັ້ນ ສອງຂ້າງເຮົາເຮັດເປັນລາຍສອງເນາະ ສານເປັນລາຍສອງ. ຫຼັງຈາກຂ້າມໜຶ່ງແລ້ວກໍຍົກສອງ ຂ້າມສອງ ອອກໄປສອງຂ້າງ. ເສັ້ນຕໍ່ໄປນີ້ແມ່ນຍົກສາມ ຍົກສາມເຄິ່ງກາງເນາະ ຍົກສາມເຄິ່ງກາງນີ້ ແລ້ວກໍສອງຂ້າງກໍເປັນຂ້າມສອງ ຍົກສອງ. ຕໍ່ໄປອີກນີ້ແມ່ນຍົກໜຶ່ງເສັ້ນເຄິ່ງກາງ ຍົກໜຶ່ງເສັ້ນເຄິ່ງກາງ ແລ້ວກໍຂ້າມສອງ ຍົກສອງ ອອກສອງຂ້າງ. ເສັ້ນຕໍ່ໄປນີ້ແມ່ນຂ້າມສາມເສັ້ນເຄິ່ງກາງ ຂ້າມສາມເສັ້ນເຄິ່ງກາງ ແລ້ວກໍຍົກສອງ ຂ້າມສອງ ທັງສອງຂ້າງ. ຕໍ່ໄປເປັນຂ້າມໜຶ່ງເສັ້ນເຄິ່ງກາງ ແລ້ວກໍຍົກສອງ ຂ້າມສອງ ອອກສອງຝັ່ງ ສອງຝັ່ງຂ້າງ. ແລ້ວກໍອວຍມາ ສານເບື້ອງນີ້ກໍເຮັດຄືກັນເນາະ ເພາະວ່າມັນເຄິ່ງຄືກັນ. ເຮົາເບິ່ງເບື້ອງທີ່ສານແລ້ວນັ້ນກໍໄດ້ ເບິ່ງເບື້ອງທີ່ສານແລ້ວນະ ມັນຂ້າມຈັກໂຕເນາະ. ສົມມຸດວ່າຍົກເຄິ່ງກາງສາມເສັ້ນ ສອງຟາກຂ້າງເຮົາກໍເຮັດເປັນລາຍສອງອອກໄປ. ຈາກນີ້ກໍແມ່ນຍົກເຄິ່ງກາງນັ້ນໜຶ່ງເສັ້ນ ໜຶ່ງເສັ້ນ ຍົກໜຶ່ງເສັ້ນ ແລ້ວກໍຂ້າມສອງ ຍົກສອງ. ສອງຟາກຂ້າງນັ້ນແມ່ນຄືກັນເນາະ ຕ່າງແຕ່ຈຸດໃຈກາງ ເຄິ່ງກາງແມ່ນມັນມີຍົກໜຶ່ງ ຍົກສາມ ແລ້ວກໍຂ້າມໜຶ່ງ ຂ້າມສາມ. ສອງຟາກຂ້າງນັ້ນແມ່ນລາຍສອງຄືກັນໝົດ. ເຮົາຕ້ອງຈັດເຂົ້າໃຫ້ມັນແຈບເນາະ ຖ້າມັນບໍ່ແຈບມັນກໍເປັນຕາບໍ່ງາມ. ຖ້າເຮົາສານໄປຫຼາຍແລ້ວ ເຮົາຈະຈື່ເນາະ ເຮົາຈະຈື່ລາຍຂອງມັນເອງ. ເຮົາຈະສານທາງຂ້າງຊ້າຍເຂົ້າໄປ ຫຼື ສານຂ້າງຂວາໄປກໍໄດ້ ສານເຄິ່ງກາງອອກກໍໄດ້. ນີ້ກັບມາສານທາງນີ້ ສານທາງນີ້ເຮົາກໍເບິ່ງເຄິ່ງກາງມັນນີ້ ມັນມີຍົກສາມເນາະ ຂ້າມສາມ ມັນມີຍົກສາມ ຍົກໜຶ່ງເນາະ ແລ້ວກໍມັນມີຂ້າມສາມ ຂ້າມໜຶ່ງ ຜັດປ່ຽນກັນໄປແບບນັ້ນຕະຫຼອດ. ຖ້າເຮົາຢ້ານຫຼົງ ເຮົາກໍຈື່ຈຸດໃຈກາງນັ້ນເນາະ ຍົກສາມ ແລ້ວເສັ້ນຕໍ່ໄປກໍຍົກໜຶ່ງ ແລ້ວເສັ້ນຕໍ່ໄປກໍຂ້າມສາມ ເສັ້ນຕໍ່ໄປກໍຂ້າມໜຶ່ງ ເປັນແນວນັ້ນຕະຫຼອດເນາະ. ນີ້ເສັ້ນນີ້ຈະເປັນຍົກໜຶ່ງຢູ່ເຄິ່ງກາງນັ້ນ ສອງຂ້າງເປັນຂ້າມສອງ ຍົກສອງ. ບັດນີ້ເຮົາຈະໄດ້ຂ້າມສາມເສັ້ນຢູ່ເຄິ່ງກາງນັ້ນ ຂ້າມສາມເສັ້ນເຄິ່ງກາງ ແລ້ວກໍຍົກສອງ ຂ້າມສອງອອກໄປ. ເສັ້ນຕໍ່ໄປເຮົາຈະໄດ້ຍົກໜຶ່ງເສັ້ນ ບ່ອນນີ້ຂ້າມໜຶ່ງເສັ້ນເນາະ ແປງໃໝ່ກ່ອນບ່ອນນີ້. ເສັ້ນຕໍ່ໄປນີ້ແມ່ນຂ້າມໜຶ່ງເສັ້ນ ຂ້າມໜຶ່ງເສັ້ນຢູ່ເຄິ່ງກາງ. ຫຼັງຈາກຂ້າມໜຶ່ງເສັ້ນແລ້ວ ເຮົາກໍຍົກສອງ ຂ້າມສອງອອກໄປ. ມາເບື້ອງນີ້ ເຮົາກໍສັງເກດຄືນໂຕທີ່ເຮົາສານແລ້ວນັ້ນເນາະ. ມັນມີຂ້າມສາມ ຂ້າມໜຶ່ງ ຍົກສາມ ຍົກໜຶ່ງເນາະ ເຄິ່ງກາງນັ້ນເຮົາກໍຖືກຕອນຍົກສາມ ເຮົາກໍຕ້ອງໄດ້ຍົກສາມເນາະ ຖືກຕອນຍົກໜຶ່ງ ເຮົາກໍຕ້ອງໄດ້ຍົກໜຶ່ງ. ເສັ້ນນີ້ເຮົາໄດ້ຂ້າມສາມຢູ່ເຄິ່ງກາງ ຂ້າມສາມແລ້ວກໍຍົກສອງ ຂ້າມສອງອອກໄປ. ເສັ້ນນີ້ເຮົາໄດ້ຂ້າມໜຶ່ງເສັ້ນຢູ່ເຄິ່ງກາງ. ມາຮອດຂັ້ນຕອນນີ້ແມ່ນເຮົາສານເອົາພໍສ່ຳນີ້ສາກ່ອນເນາະ ເພາະວ່າຕອກເຮົາສັ້ນ ເຮົາສານເປັນຕົວຢ່າງໃຫ້ເບິ່ງ. ຖ້າເຮົາສານແທ້ ເຮົາກໍເອົາຕອກຍາວກວ່ານີ້ ແມ່ນວິທີກໍ່ກົ້ນກະບຸງກະຕ່າ ສານແບບນີ້ກໍໄດ້ ມັນກໍມີຫຼາຍວິທີເນາະ. ແບບນີ້ແມ່ນແບບລາຍສອງຂັດບີ ຫຼືວ່າລາຍສອງໄຂວ້ໃນເນາະ.